ງານມະຫະກຳສີມືຫັດຖະກຳລາວຄັ້ງທີ 24 ປະຈຳປີ 2025 ໂດຍຈັດຂຶ້ນດ້ວຍບັນຍາກາດຄຶກຄື້ນ, ເຫັນໄດ້ກິ່ນອາຍເຖິງການຍ້ອນຍຸກ, ເພາະຈັດຢູ່ທີ່ໂດດເດັ່ນທີ່ຕຳໜັກຜ້າໄໝລາວບູຮານ ທີ່ເປັນເອກະລັກສະເພາະຂອງຄົນລາວເຮົາ. ເຊິ່ງວ່າງານຄັ້ງນີ້ ພາຍໃຕ້ຄຳຂວັນ ສີໄມ້ລາຍມື ຄືອຸທິຍານແຫ່ງການທ່ອງທ່ຽວ ແລະ ຕ່າງຫູກຜູກຮັກ ອະນຸລັກປະເພນີການແຕ່ງດອງ. ມະຫະກຳສີມືຫັດຖະກຳລາວຄັ້ງທີ 24 ປະຈຳປີ 2025 ຈັດຂຶ້ນໃນວັນທີ 22 ຫາ 26 ຕຸລາ 2025 ທີ່ຕຳໜັກຜ້າໄໝລາວບູຮານ ຫຼື ຂ້າງສຳນັກງານປະທານປະເທດແຄມຂອງ ບ້ານຊຽງຍືນ ນະຄອນຫຼວງວຽງຈັນ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ພາຍໃນງານມີຫຼາຍກິດຈະກຳທີ່ໜ້າສົນໃຈ ເຊັ່ນ ການວາງສະແດງ ແລະ ຂາຍສິນຄ້າຫັດຖະກຳແບບບູຮານ ແລະ ແບບສະໄໝໃໝ່, ສາທິດຂັ້ນຕອນຂອງການຜະລິດຈາກຊາວຊ່າງຕ່າງແຂວງ. ພ້ອມນັ້ນຍັງມີການວາງສະແດງສະຖານທີ່ທ່ອງທ່ຽວ, ຈັດສັນບ່ອນບໍລິການຖ່າຍຮູບໄວ້ເປັນທີ່ລະນຶກ, ມີການເດີນແບບແຕ່ງດອງຊຸດຊົນເຜົ່າ, ສຳມະນາໃຫ້ຄວາມຮູ້ໃນຫຼາຍຫົວຂໍ້ ເຊັ່ນ ການຟ້ອນລຳວົງລາວ, ປະກວດພາຂວັນ ແລະ ອື່ນໆ. ອັນຈຸດສຳຄັນນີ້ແມ່ນວ່າພວກເຮົາຈັດຢູ່ນີ້ກໍແມ່ນວ່າເພື່ອສົ່ງເສີມໃຫ້ຊາວຊ່າງຫັດຖະກຳ ໃຫ້ເຂົາເຈົ້າມີໂອກາດໄດ້ມາວາງສະແດງສິນຄ້າທີ່ເຂົາເຈົ້າປະດິດປະດອຍໄດ້ຜະລິດອອກມາ ໄດ້ໃຫ້ສັງຄົມໄດ້ຊົມໃຊ້ ແລະ ກໍໃຫ້ເຂົາເຈົ້າມີໂອກາດໄດ້ມາແລກປ່ຽນບົດຮຽນ, ສຶກສາຮຽນຮູ້ດ້ານເຕັກນິກການຜະລິດ, ດ້ານການອອກແບບ, ດ້ານການຕະຫຼາດ, ດ້ານການເຂົ້າເຖິງແຫຼ່ງທຶນ. ພິເສດກໍແມ່ນວ່າ ພວກເຮົາໄດ້ຍົກຍ້ອງຊາວຊ່າງຫັດຖະກຳ, ພວກເຮົາໄດ້ມອບໃບກຽດຕິຍົດ. ປີ 2002 ມາຮອດມື້ນັ້ນ ມາເຖິງມື້ນີ້ກໍ 20 ກວ່າປີ, ກໍເຫັນວ່າມີການພັດທະນາ, ມີການເຕີບໃຫຍ່ຂະຫຍາຍຕົວ ດ້ານທັງປະລິມານ ແລະ ກໍຄຸນນະພາບຂອງຜະລິດຕະພັນສິນຄ້າ. ແລະ ຊາວຊ່າງຫັດຖະກຳຂອງເຮົາກໍໄດ້ມາຮ່ວມນຳຫັ້ນນະ ກໍເກືອບທຸກໆແຂວງຂອງແຕ່ລະປີ. ສະນັ້ນ ແຕ່ລະຄົນ ການມາຮ່ວມຄັ້ງນີ້ ລະບໍ່ແມ່ນແຕ່ມາຂາຍສິນຄ້າ ມາສາທິດ, ແຕ່ມາຮຽນ ມາແລກປ່ຽນ ມາຮຽນຮູ້ຈິດໃຈຂອງຜູ້ຊື້ ວ່າຜູ້ຊື້ຕ້ອງການຈັ່ງໃດ ເພື່ອໄປພັດທະນາແຕ່ລະປີຂຶ້ນໆ. ສະນັ້ນ ເຂົາເຈົ້າອີງໃສ່ຄວາມຕະຫຼາດໃນການຮຽກຮ້ອງຕ້ອງການ ມີການຂະຫຍາຍຕົວ ແລະ ເຮັດໃຫ້ສິນຄ້າຂອງພວກເຮົານັ້ນ ມີການປະຍຸກຂຶ້ນຫຼາຍ. ສ່ວນບັນດາຊາວຊ່າງຫັດຖະກຳທີ່ໄດ້ຖືໂອກາດນີ້ ນຳເອົາຜົນງານທີ່ລ້ຳຄ່າຂອງຕົນມາວາງສະແດງ ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ຫວງແຫນມູນມໍລະດົກຂອງຊາດລາວເຮົາ. ຫຼັກໆແລ້ວກໍຄືຈະເປັນສິ້ນບູຮານ, ສິ້ນບູຮານຂອງເມືອງລາວກໍຄືຈະເປັນຕີນຕຳແນະ ແລ້ວກໍຕໍ່ໃສ່ອາດຈະເປັນສິ້ນຜືນມັດໝີ່ ຫຼືວ່າຕ່ຳເປັນຜ້າໝາກໄມ້ສະຫຼັບໃສ່ກັບໄໝຄຳເປັນບາງບ່ອນ. ໃນແຕ່ລະປີເນາະ ຊາວຊ່າງຫັດຖະກຳເຮົາແມ່ນຕັ້ງໃຈຈົດຈ່ອໃສ່ງານນີ້ໂດຍສະເພາະ ເພາະວ່າມັນເປັນໂອກາດທີ່ໃຫ້ຊາວຊ່າງຫັດຖະກຳສະແດງສີມື. ກະປີນີ້ເປັນປີທຳອິດທີ່ນອກສະຖານທີ່ເນາະ ພາຍຫຼັງທີ່ຈັດໃນຫໍ ຫຼືວ່າຢູ່ສູນການຄ້າລາວໄຮເຕັກມາຫຼາຍປີແລ້ວ. ປີນີ້ເປັນໃບໜ້າໃບຕາໃໝ່ທີ່ສະມາຄົມຫັດຖະກຳໄດ້ຍ້າຍສະຖານທີ່ມາຈັດຢູ່ຕຳໜັກຜ້າໄໝລາວບູຮານໃນຈຸດນີ້ເຈົ້າ. ບັນຍາກາດກໍຄືມັນຈະເປັນອີກແບບໜຶ່ງເນາະ, ມັນຈະໄດ້ເຫັນຄວາມຫຼາກຫຼາຍ ແລ້ວກະບັນຍາກາດ ພ້ອມດ້ວຍຕຶກອາຄານເກົ່າ ມີຄວາມເປັນໄປເປັນມາທາງດ້ານປະຫວັດສາດ ແລ້ວກະມີກິດຈະກຳຫຼາກຫຼາຍຂຶ້ນອີກຕື່ມອີກປີນີ້ເຈົ້າ. ຢູ່ໃນໂຊນຂອງຕະຫຼາດລາວບູຮານໃນຈຸດນີ້ເນາະ ກໍຈະມີຜ້າໄໝນຳ ແລ້ວກະມີອາຫານນຳ ໂດຍ ແລ້ວກະບັນດາເຄື່ອງຫັດຖະກຳທີ່ຫຼາກຫຼາຍຂອງຜະລິດຕະພັນຂອງຮ້ານ ແລ້ວກະຫຼາຍໆຮ້ານມາຮ່ວມ. ດ້ານຜູ້ເຂົ້າຮ່ວມຊົມງານມະຫະກຳສີມືຫັດຖະກຳລາວຄັ້ງທີ 24 ທັງພາຍໃນ ແລະ ຕ່າງປະເທດ ເວົ້າເປັນສຽງດຽວກັນວ່າ ການຈັດງານຄັ້ງນີ້ປຽບເໝືອນດັ່ງເຮົາໄດ້ຍ້ອນຍຸກໄປຢູ່ສະໄໝກ່ອນ, ໄດ້ເຫັນການນຸ່ງຖືແບບບູຮານ ບວກໃສ່ກັບສະຖານທີ່ຈັດງານ ຍິ່ງມີມົນສະເໜ່ເພີ່ມຂຶ້ນ. ຄວາມຮູ້ສຶກໃນຄັ້ງນີ້ເປັນຄວາມຮູ້ສຶກທີ່ພິເສດເນາະ, ເພາະວ່າເນື່ອງຈາກສະຖານທີ່ທີ່ນີ້ເປັນສະຖານທີ່ທີ່ມີມົນຂັງ ຄືເປັນເອກະລັກທີ່ບໍ່ມີບ່ອນໃດເໝືອນເລີຍໃນປະເທດລາວເນາະ. ຮູ້ສຶກວ່າເໝືອນກັບເຮົາໄດ້ຍ້ອນຍຸກໄປເຖິງປະຫວັດສາດ ໂດຍສະຖານທີ່ສວຍງາມ. Like the handicraft festival ຂ້າພະເຈົ້າຮູ້ສຶກວ່າຕົນເອງໄດ້ມີປະສົບການທີ່ດີຫຼາຍທີ່ໄດ້ເຂົ້າຮ່ວມງານໃນຄັ້ງນີ້, ໄດ້ເຫັນກ່ຽວກັບວັດທະນະທຳ, ວິທີການດຳລົງຊີວິດ ແລ້ວກະເວົ້າເລື່ອງຊົນເຜົ່າ, ເຄື່ອງນຸ່ງຂອງຖືຕ່າງໆ ນີ້ຖືວ່າປະທັບໃຈຫຼາຍ. Me, a great experience to be able to come ສຳລັບເທດສະການຫັດຖະກຳ ສີມືຫັດຖະກຳລາວຄັ້ງນີ້ ເປັນງານທີ່ມີຊື່ສຽງຫຼາຍຢູ່ໃນນະຄອນຫຼວງວຽງຈັນ. ຂ້າພະເຈົ້າໄດ້ມາຫຼາຍຄັ້ງແລ້ວ ແຕ່ກໍມີຄວາມປະທັບໃຈທຸກໆຄັ້ງທີ່ໄດ້ມາ. Clothes and it's a amazing craftsmanship and a big, big talent. ງານມະຫະກຳສີມືຫັດຖະກຳລາວປະຈຳປີ 2025 ແມ່ນງານທີ່ສຳຄັນປະຈຳປີ ທີ່ສະທ້ອນໃຫ້ເຫັນເຖິງຄວາມພະຍາຍາມ ແລະ ຄວາມມຸ່ງຫວັງຂອງພັກ ແລະ ລັດຖະບານ ໃນການອະນຸລັກ ແລະ ສົ່ງເສີມມໍລະດົກທາງດ້ານວັດທະນະທຳຂອງຊາດ, ເຊິ່ງຫັດຖະກຳແມ່ນວັດທະນະທຳທີ່ມີມູນເຊື້ອທີ່ລ້ຳຄ່າ, ເປັນສ່ວນໜຶ່ງຂອງວັດທະນະທຳຂອງຊາດລາວ, ເປັນສິ່ງທີ່ບົ່ງບອກເຖິງລັກສະນະເຊື້ອຊາດ, ຮີດຄອງປະເພນີ, ການນຸ່ງຖືອັນດີງາມ, ທັງເປັນອາຊີບທຳມາຫາກິນຂອງປະຊາຊົນ, ເປັນສິ່ງທີ່ສະທ້ອນໃຫ້ເຫັນເຖິງພູມປັນຍາປະດິດສ້າງ ແລະ ຈິດວິນຍານຂອງມູນເຊື້ອລາວບັນດາເຜົ່າ. ພ້ອມນັ້ນ, ງານຄັ້ງນີ້ ການນຳຂອງແຂວງຈຳປາສັກ, ຫົວພັນ, ອຸດົມໄຊ, ຫຼວງນ້ຳທາ ແລະ ເຊກອງ ໄດ້ອຳນວຍຄວາມສະດວກໃຫ້ກັບຊາວຊ່າງຫັດຖະກຳ ໄດ້ນຳເອົາຜະລິດຕະພັນຜົນງານທີ່ເປັນເອກະລັກຂອງແຂວງເຂົ້າຮ່ວມງານຄັ້ງນີ້ຕື່ມອີກ. ວິລະມົນນີ ຖ່າຍພາບ, ຈັນສະໝອນ ວົງສົດ ລາຍງານ.